ທ່ານຜູ້ຊົມ, ມົນລະພິດໝອກຄວັນເກີດຂຶ້ນຈາກການເຜົາສິ່ງເສດເຫຼືອຈາກກະສິກຳ, ເຮັດໃຫ້ເກີດມີຈຸດຄວາມຮ້ອນສູງ, ຈັດຢູ່ໃນລະດັບອັນຕະລາຍລະດັບທີ 3, ລະດັບຮຸນແຮງສຸດທີ່ມີຜົນກະທົບຕໍ່ສຸຂະພາບ. ສາເຫດຕົ້ນຕໍທີ່ມົນລະພິດໝອກຄວັນເກີດຂຶ້ນ ແມ່ນເກີດຈາກການເຜົາສິ່ງເສດເຫຼືອຈາກກະສິກຳ, ເຮັດໃຫ້ເກີດມີຈຸດຄວາມຮ້ອນສູງ, ຈັດຢູ່ໃນອັນດັບອັນຕະລາຍລະດັບທີ 3, ລະດັບຮຸນແຮງສຸດ. ຕໍ່ກັບສະພາບດັ່ງກ່າວ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖືເອົາວຽກງານແກ້ໄຂມົນລະພິດໝອກຄວັນເປັນວຽກງານບຸລິມະສິດໜຶ່ງ ແລະ ໄດ້ເອົາໃຈໃສ່ແກ້ໄຂ. ຕາມການລາຍງານຂອງກະຊວງກະສິກຳ ແລະ ສິ່ງແວດລ້ອມໃຫ້ຮູ້ວ່າ, ບັນຫາມົນລະພິດໝອກຄວັນແມ່ນເກີດຂຶ້ນເປັນປະຈຳທຸກໆປີໃນລະດູແລ້ງ, ເລີ່ມແຕ່ເດືອນມີນາຫາເມສາ. ສະເພາະປີ 2026 ໃນຂົງເຂດອະນຸພາກພື້ນແມ່ນ້ຳຂອງ ກໍກຳລັງປະເຊີນໜ້າກັບບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນ, ເຊິ່ງສາເຫດຕົ້ນຕໍແມ່ນເກີດຈາກການເຜົາສິ່ງເສດເຫຼືອຈາກກະສິກຳ, ເຮັດໃຫ້ເກີດມີຈຸດຄວາມຮ້ອນສູງ, ຈັດຢູ່ໃນລະດັບອັນຕະລາຍລະດັບ 3, ລະດັບຮຸນແຮງສຸດ, ສົ່ງຜົນກະທົບຕໍ່ການດຳລົງຊີວິດ, ໂດຍສະເພາະແມ່ນດ້ານສຸຂະພາບ, ເຊິ່ງໜ່ວຍງານທີ່ກ່ຽວຂ້ອງກຳລັງຈັດຕັ້ງປະຕິບັດເພື່ອແກ້ໄຂບັນຫາໃນລະດັບຊາດ ແລະ ລະດັບພາກພື້ນ. ສຳລັບປີ 2026 ສະພາບມົນລະພິດໝອກຄວັນ PM 2.5 ເລີ່ມປາກົດຂຶ້ນໃນເດືອນມີນາ ແລະ ເພີ່ມຄວາມຮຸນແຮງຂຶ້ນໃນຕົ້ນເດືອນເມສາ, ເຊິ່ງເຫັນວ່າຄ່າຝຸ່ນ PM 2.5 ຢູ່ບາງເຂດ, ໂດຍສະເພາະແຂວງຫຼວງພະບາງ, ອຸດົມໄຊ, ແຂວງວຽງຈັນ ສູງກວ່າມາດຕະຖານຄຸນນະພາບສິ່ງແວດລ້ອມແຫ່ງຊາດເຖິງ 2 ຫາ 5 ເທົ່າ, ຈັດຢູ່ໃນລະດັບມີຜົນກະທົບສູງຕໍ່ສຸຂະພາບ. ນັບແຕ່ວັນທີ 24 ເມສາ 2026 ຮອດປັດຈຸບັນ, ຄ່າຝຸ່ນ PM 2.5 ແມ່ນຫຼຸດລົງຫຼາຍ ແລະ ຫຼາຍແຂວງຄ່າຝຸ່ນ PM 2.5 ຢູ່ໃນເກນມາດຕະຖານ. ສາເຫດຕົ້ນຕໍແມ່ນເກີດຈາກການຈູດເພື່ອກະກຽມພື້ນທີ່ກະສິກຳໃນລະດູການປູກຝັງຂອງປະຊາຊົນ ທີ່ບໍ່ໄດ້ມີການຕິດຕາມ, ກວດກາ ແລະ ຄວບຄຸມ, ຈຶ່ງເກີດມີໄຟລາມປ່າ, ສົມທົບກັບສະພາບເງື່ອນໄຂອຸຕຸນິຍົມບໍ່ເອື້ອອຳນວຍຕໍ່ການລະບາຍຝຸ່ນ ແລະ ມົນລະພິດໝອກຄວັນຂ້າມຜ່ານຊາຍແດນ. ຕໍ່ກັບສະພາບການດັ່ງກ່າວ, ລັດຖະບານໄດ້ຖືເອົາວຽກງານແກ້ໄຂມົນລະພິດໝອກຄວັນເປັນວຽກງານບຸລິມະສິດໜຶ່ງ ແລະ ໄດ້ເອົາໃຈໃສ່ແກ້ໄຂ ໂດຍໄດ້ເພີ່ມທະວີຄວາມເຂັ້ມງວດໃນການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳຕ່າງໆ ເປັນຕົ້ນ ກົດໝາຍວ່າດ້ວຍປ່າໄມ້, ໂດຍສະເພາະການສະກັດກັ້ນ ແລະ ຕ້ານໄຟໄໝ້ລາມປ່າ, ການຈຳກັດຖາງປ່າເຮັດໄຮ່ແບບເລື່ອນລອຍ. ພ້ອມນັ້ນ, ລັດຖະບານຍັງໄດ້ອອກຄຳສັ່ງວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້, ທີ່ດິນປ່າໄມ້, ຕ້ານ ແລະ ສະກັດກັ້ນການບຸກລຸກທຳລາຍປ່າໄມ້, ທີ່ດິນປ່າໄມ້ ແລະ ໄຟໄໝ້ລາມປ່າ ສະບັບເລກທີ 11/ນຍ ລົງວັນທີ 21 ກໍລະກົດ 2023. ນອກນັ້ນ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກແຈ້ງການຫຼາຍສະບັບໃນການຈັດຕັ້ງຜັນຂະຫຍາຍຄຳສັ່ງດັ່ງກ່າວ ແລະ ອົງການປົກຄອງທ້ອງຖິ່ນແຕ່ລະແຂວງ ກໍໄດ້ອອກແຈ້ງການສະເພາະໃນການຫ້າມຈູດປ່າຢູ່ຂອບເຂດຄວາມຮັບຜິດຊອບຂອງທ້ອງຖິ່ນຕົນ. ນອກຈາກນັ້ນ, ຍັງໄດ້ສົມທົບກຳລັງປ້ອງກັນຊາດ, ກຳລັງປ້ອງກັນຄວາມສະຫງົບ ແລະ ອົງການປົກຄອງທ້ອງຖິ່ນ ໃນການສະກັດກັ້ນ ແລະ ດັບໄຟປ່າຢູ່ໃນເຂດທີ່ເກີດໄຟໄໝ້ປ່າຮຸນແຮງ. ໄດ້ມີການຕິດຕາມ, ເຝົ້າລະວັງຂໍ້ມູນຈາກດາວທຽມ ແລະ ສະຖານີວັດແທກຄຸນນະພາບອາກາດຢ່າງໃກ້ຊິດ ເພື່ອລາຍງານໃຫ້ສັງຄົມໄດ້ຮັບຊາບ ຜ່ານຊ່ອງທາງສື່ທາງການປະຈຳວັນ ແລະ ໄດ້ອອກແຈ້ງເຕືອນກໍລະນີພົບຄ່າຄວາມເຂັ້ມຂຸ້ນເກີນມາດຕະຖານ, ຖະແຫຼງຂ່າວຜ່ານສື່ໂທລະພາບ, ວິທະຍຸ ແລະ ເຟສບຸກ, ລົງພື້ນທີ່ແຈກຢາຍອຸປະກອນຈຳເປັນ, ໜ້າກາກອະນາໄມ N95 ໃຫ້ແກ່ປະຊາຊົນ ເພື່ອປ້ອງກັນຝຸ່ນ PM 2.5 ໃນເຂດທີ່ມີຄວາມສ່ຽງ. ເຖິງແມ່ນວ່າພວກເຮົາຈະມີຄວາມພະຍາຍາມໃນການແກ້ໄຂບັນຫາຢ່າງຈິງຈັງ, ແຕ່ກໍຍັງມີສິ່ງທ້າທາຍຫຼາຍຢ່າງ ເຊັ່ນ ຍັງຂາດອຸປະກອນທີ່ທັນສະໄໝ ເພື່ອໃຊ້ໃນການດັບໄຟປ່າ, ສະຖານີວັດແທກຄຸນນະພາບອາກາດພາກພື້ນດິນ ຍັງບໍ່ກວມເອົາທົ່ວທຸກແຂວງ, ການຕິດຕາມຈຸດຄວາມຮ້ອນ ກໍຍັງອີງໃສ່ລະບົບຂໍ້ມູນຈາກດາວທຽມ ທີ່ຍັງບໍ່ທັນໄດ້ມີການຢັ້ງຢືນຄວາມຊັດເຈນ, ການຊຸກຍູ້ໃຫ້ປະຊາຊົນຫັນປ່ຽນວິທີການເຮັດກະສິກຳແບບດັ້ງເດີມ, ການຈູດພື້ນທີ່ກະກຽມການຜະລິດ ຍັງເປັນສິ່ງທ້າທາຍ ແລະ ມີຄວາມຕ້ອງການນຳໃຊ້ງົບປະມານຢ່າງຫຼວງຫຼາຍ.